າດຢູ່ຍີ່ປຸ່ນນະ. ຂ້າພະເຈົ້າຢາກໃຫ້ມັນໄຫວຢູ່ຣັດເຊຍພຸ້ນນະ. ຢາກໃຫ້ມັນໄຫວຢູ່ພວກຜະເດັດການນັ້ນ. ໃຫ້ພວກຜະເດັດການນະມັນເຈັບໂລຍ. ນີ້ແຫຼະພີ່ນ້ອງ. ດັ່ງນັ້ນ ໃນເມື່ອມັນເປັນເຊັ່ນນີ້ ສະບາຍດີບຸນຄົງ ໂລກນີ້ນະ ເພິ່ນວ່າ ໃນຕອນນີ້ນະ ໂລກກຳລັງພິສູດ ກຳລັງປາກົດວ່າຜູ້ໃດເຮັດບໍ່ດີ ຜູ້ໃດເຮັດຊົ່ວເຮັດເລວ ມັນຈະໄດ້ຮັບເວນຮັບກຳ. ເຮົາສາບແຊ່ງມານີ້ຫຼາຍປີເຕີບແລ້ວ ຕັ້ງແຕ່ຣັດເຊຍໄປວຸ່ນວາຍກັບຢູເຄຣນນີ້. ດຽວນີ້ມັນຈ່າຍລາຄາແລ້ວ ດຽວນີ້. ເຫັນແລ້ວບໍ່? ເຫັນແລ້ວບໍ່ ຢູ່ອັນຣັດເຊຍໃນຕອນນີ້ ມັນເປັນແນວໃດ? ໃນໄຄເມຍກໍຢູ່ບໍ່ໄດ້ ໃນແນວໜ້າກໍຢູ່ບໍ່ໄດ້. ສະບາຍດີສ່ຽວນາຍ ສະບາຍດີເບິດທຸກທ່ານເດີ. ມື້ວານນີ້ມີບັນຫາອິນເຕີເນັດ ມື້ນີ້ໂອເຄແລ້ວ ບໍ່ມີບັນຫາຫຍັງມື້ນີ້. ແລ້ວໃຫ້ພີ່ນ້ອງຄິດເບິ່ງ ຄວາມຖືກຕ້ອງກັບຄວາມຍຸຕິທຳນີ້ນະ ມັນມາຊ້າ ມັນຊ້າ ມັນໃຫ້ພວກສ້າງເວນສ້າງກຳນີ້ນະ ມັນໃຫ້ພວກຜີບ້າປ່າເຖື່ອນນີ້ນະ ຢູ່ດົນ ເພື່ອຮັບໃຊ້ກຳ. ດຽວນີ້ກຳເວນຈະຕາມສະໜອງເຂົາແລ້ວ ຢູ່ປະເທດລາວໃນຕອນນີ້ນະ ທຸກຍາກປາກໝອງ ເປັນໜີ້ເປັນສິນ ເກີດວິກິດ ຄ້າຂາຍກໍບໍ່ມີໃຜຊື້ ຄົນບໍ່ເຂົ້າປະເທດ ຍ້ອນເຂົາເບື່ອໜ່າຍຄອມມິວນິດ. ທຳອິດເຂົາກໍໄປຢູ່ ແຕ່ດຽວນີ້ເຂົາເບື່ອໜ່າຍຄອມມິວນິດ ເຂົາບໍ່ໄປ ນັກທ່ອງທ່ຽວກໍບໍ່ໄປ ຜູ້ຊິຊື້ຊິຂາຍ ຊື້ຂອງມາຂາຍກໍບໍ່ມີ ຫຼຸບທຶນ. ຂອງໃນຕະຫຼາດເມືອງໄຊຍະບູລີ ເຂົາຖ່າຍມາ ມີແຕ່ແມ່ຄ້າ ບໍ່ມີຄົນຊື້ ບໍ່ມີຄົນຍ່າງຕາມຕະຫຼາດ ນັ່ງເຫງົາ ແມ່ຄ້າກໍໄດ້. ຢູ່ເມືອງລາວດຽວນີ້ແມ່ນຫຍັງ? ພາກັນຂາຍດິນຂາຍດອນເບິດແລ້ວດຽວນີ້ນະ ລາວເຮົານະ ຜູ້ໃດກໍລຳບາກ ຜູ້ໃດກໍອຶດກໍຢາກ ຜູ້ໃດກໍອຶດກໍຢາກ ຜູ້ໃດກໍທຸກກໍຍາກ ມີບັນຫາເສດຖະກິດການເມືອງ ມີບັນຫາສັງຄົມ. ລາວເຮົານີ້ຊິຂາຍດິນໄປເບິດ ເຈັກມາຊື້ເອົາເບິດ ແຈວມາຊື້ເອົາເບິດ. ຄົນລາວເຮົານີ້ຂາຍເບິດແລ້ວ ໃນລະບອບຂອງທອງລຸນນີ້ ພາກັນຂາຍດິນກິນແລ້ວ. ມັນເປັນຫຍັງຈັ່ງເປັນຈັ່ງຊີ້? ທຳມະດາປະເທດລາວນີ້ ມັນມີເບິດທຸກອັນທຸກແນວ ຢູ່ສະບາຍກິນສະບາຍ ທຳມະຊາດ ສະພາບແວດລ້ອມ ພູມິປະເທດ ຄົນລາວເຮົາມີດິນມີດອນ ແຕ່ຕໍ່ໄປຄົນລາວເຮົາຈະບໍ່ມີດິນມີດອນ ຈະນ້ອຍເຂົ້ານ້ອຍເຂົ້າ ຈະກຸດຈະຫ້ຽນເຂົ້າໄປ. ລັດທິອັນນີ້ມາປົກຄອງ ມັນເຮັດໃຫ້ຄົນນະບໍ່ສົນໃຈ ມັນເຮັດໃຫ້ຄົນນະບໍ່ສົນໃຈເລື່ອງຮັກສາດິນດອນຕອນຫຍ້າ ມັນເຮັດໃຫ້ຄົນນັ້ນຢາກກິນເຊົ້າກິນຄ່ຳ ບໍ່ເຫັນຄວາມສຳຄັນກັບດິນດອນຕອນຫຍ້າ ພີ່ນ້ອງ. ນີ້ ເບິ່ງເອົາ ພີ່ນ້ອງ ຄົນຕາຍຫຼາຍທີ່ສຸດ ສ້າງສັນຕິພາບແລ້ວຂ້າຄົນ ເອົາສັນຕິພາບມາຫຼອກຂ້າຄົນ ມີປະເທດໃດ? ມີແຕ່ ສປປ ລາວ ນີ້ແຫຼ້ວ ມີແຕ່ພວກບັກທອງລຸນ ບັກສອນໄຊນີ້ແຫຼ້ວ. ຂ້າຄົນດ້ວຍສັນຕິພາບ ມັນແພງຍ້ອນວ່າມັນແມ່ນຂອງລາວ ໄຟຟ້າກໍແມ່ນຂອງຕ່າງຊາດແລ້ວບໍລິຫານນັ້ນ ພວກມັນເປັນໜີ້ເຂົາ ມັນເອົາໄຟຟ້າໄປໃຊ້ ເອົາເຂື່ອນໄປໃຊ້ ເອົາປະເທດໄປໃຊ້ ເອົາຂີ້ດິນໄປໃຊ້ ຂາຍຂີ້ດິນໃຫ້ຕ່າງຊາດ ມາຕັ້ງເມືອງຢູ່ຫັ້ນ ບ້ານໃຫຍ່ໆ ຫຼັງສູງໆ ອັນຄົນລາວໄປປະກາດຂາຍເທົ່ານັ້ນເທົ່ານີ້ຫັ້ນນະ ອັນນັ້ນບໍ່ແມ່ນຂອງລາວໃດ ແມ່ນຂອງເຖົ້າແກ່ເຈັກ ເຮືອນຂອງເຖົ້າແກ່ເຈັກ. ເຂດພິເສດຕ່າງໆ ຕົວຢ່າງຕົ້ນເຜິ້ງ ກໍເປັນເຂດຂອງຈີນເບິດ ປະເທດຂອງຈີນ ປະເທດຕັ້ງໃນປະເທດ. ລາວເຮົາເປັນຫຍັງ? ຜູ້ໃດຂາຍຊາດຕົວຈິງລະ? ຜູ້ໃດຂາຍປະເທດລະ? ແມ່ນພວກລາວແດງເບິດຂາຍຊາດ. ສະບາຍດີບີຕອງ. ນີ້ ມັນປະກາດສັນຕິພາບ ລຸງສຸນທະລາຈຶ່ງບໍ່ໜີນະ. ຄິດວ່າບໍ່ມີສົງຄາມແລ້ວບໍ່ໜີດອກ ທຳມາຫາກິນທຳມະດານີ້ແຫຼະ. ແຕ່ມັນບໍ່ເປັນດັ່ງຄິດ ມັນບໍ່ເປັນດັ່ງເວົ້າ. ເຮົາບໍ່ໜີກໍຕາຍ ຕ້ອງເຈັບ ຕ້ອງປວດ ຕ້ອງຖືກທໍລະມານ. ສະບາຍດີເມກລອຍ. ສັນຕິພາບແລ້ວຄົນຕ້ອງຕາຍມີບໍ່? ກິນນ້ຳສາບານແລ້ວຕ້ອງຂ້າຄົນມີບໍ່? ມີ. ພວກໂຈນລາວແດງນີ້ແຫຼະ ກຸ່ມບັກທອງລຸນ ກຸ່ມບັກສອນໄຊ ກຸ່ມບັກຄຳໄຕ ກຸ່ມບັກໜູຮັກ ກຸ່ມບັກໄກສອນນີ້ ກິນນ້ຳສາບານວັດອົງຕື້ແລ້ວຂ້າຄົນ. ມັນບໍ່ມີສິນມີທຳ ມັນບໍ່ມີສັດຈະວາຈາໃນໝູ່ໂຈນດອກ. ຂ້າພະເຈົ້າຂໍສາບແຊ່ງໃຫ້ນ້ຳສາບານວັດອົງຕື້ສັກສິດ ໃຫ້ກຸ່ມໂຈນພວກນີ້ ນັບຕັ້ງແຕ່ບັກຄຳໄຕ ບັກໄກສອນ ລົງມາທຸກຂັ້ນທຸກຕອນ ຄະນະພັກຄະນະລັດ ໃຫ້ມັນຈິບຫາຍວາຍວອດ ໃຫ້ມັນຕາຍດັບຕາຍວາຍ ພີ່ນ້ອງ ໃຫ້ມັນດັບໂຄດດັບເຊື້ອເຈັດຊົ່ວໂຄດເດີ. ລູກຫຼານມັນກໍມັນຮັບກຳໄປເຈັດຊົ່ວໂຄດເດີ. ຍ້ອນວ່າມັນເປັນຄາດຕະກອນ ພວກຄາດຕະກອນ. ດັ່ງນັ້ນປະກາດໃຫ້ຄົນລາວທົ່ວໂລກ ຖ້າຜູ້ໃດຍັງມີສະຕິ ຖ້າຜູ້ໃດຍັງມີພໍ່ມີແມ່ ມີເຖົ້າມີແກ່ ຄັນບໍ່ຮູ້ຈັກກໍຖາມເຖົ້າຖາມແກ່ ຖາມພໍ່ຖາມແມ່ ຖາມພີ່ຖາມນ້ອງ. ຄັນບໍ່ຮູ້ຈັກແທ້ ກໍໃຫ້ໄປຖາມພີ່ນ້ອງຄົນໄທທີ່ເຂົາເຈົ້າມີ. ສະບາຍດີທ່ານໂລຣັງ ທີ່ເຂົາເຈົ້າມີພາບໃນອະດີດ ທີ່ເຂົາເຈົ້າມີບັນທຶກໄວ້. ເຂົາເຈົ້າບັນທຶກໄວ້ ມີຫຼັກຖານເບິດ. ລູກຫຼານບໍ່ເຊື່ອກໍໄປເບິ່ງຕາມພາບໃນບັນທຶກ. ພວກທີ່ລົ້ມປະເທດ ພວກທີ່ທຳລາຍປະເທດໃນຕອນນັ້ນ ຕອນນີ້ກໍຊິສົງໄສແລ້ວ ກໍຊິຮູ້ສຶກແຫຼະ. ຊິຮູ້ສຶກວ່າການກະທຳ ການປະພຶດໃນອະດີດນັ້ນບໍ່ເໝາະສົມແລ້ວ ເສຍໃຈທີຫຼັງແລ້ວ ໃນຕອນນີ້ນະ. ເລື່ອງມະໂນສຳນຶກຂອງຄົນນີ້ນະ ມັນມີຢູ່ພີ່ນ້ອງ. ບໍ່ຮູ້ເມື່ອຍາມໜຶ່ງ ກໍຕ້ອງແມ່ນຍາມໜຶ່ງຮູ້ເມື່ອ. ບໍ່ເຂົ້າໃຈຍາມໜຶ່ງ ກໍຕ້ອງແມ່ນຍາມໜຶ່ງເຂົ້າໃຈ. ບໍ່ຊ້າກໍໄວພີ່ນ້ອງ ຄວາມຈິງຈະປາກົດ. ໃນຕອນນີ້ເລີ່ມປາກົດແລ້ວ. ໂມເດນ ແຊມໂປຂອງຜະເດັດການຄືຣັດເຊຍນັ້ນ ກຳລັງຈ່າຍເວນກຳຂອງມັນ. ເວນກຳກຳລັງຕາມສະໜອງມັນຊ້າໆ ຊ້າໆ ຊ້າໆ. ມັນຈະສ້າງຄືນໃຊ້ເວລາອີກ 50 ປີ. ເພາະການລົ້ມຈົມຄາວນີ້ໜັກໜາສາຫັດພີ່ນ້ອງ. ລະບອບທອງລຸນກໍໄດ້ມໍລະດົກ ໄດ້ມໍລະດົກມາຈາກບັກໂຊວຽດ ບັກປູຕິນນັ້ນແຫຼະ. ມັນໄດ້ມໍລະດົກ ມັນໄດ້ຕົວຢ່າງມາ. ມັນຮຽນແບບເຂົາ ບັກທອງລຸນ ໃຫ້ຄອບຄົວບັກທອງລຸນຕາຍດັບຕາຍວາຍເຈັດຊົ່ວໂຄດພີ່ນ້ອງ. ຂ້າພະເຈົ້າຈະເວົ້າທຸກມື້ທຸກມື້ ໃຫ້ຄອບຄົວບັກທອງລຸນຕາຍດັບຕາຍວາຍເຈັດຊົ່ວໂຄດ. ໃຫ້ມັນເປັນເວນເປັນກຳໄປເຈັດຊົ່ວໂຄດ. ສ້າງບໍ່ໃຫ້ລຸກ ປຸກບໍ່ໃຫ້ຂຶ້ນ. ຢ່າໃຫ້ມັນຢູ່ດີມີແຮງ. ໃຫ້ມັນທົນທຸກທໍລະມານ ເໝືອນດັ່ງມັນນຳຢູ່ໃນນ້ຳປັກນ້ຳບົງ ເໝືອນດັ່ງມັນນຳຢູ່ໃນນ້ຳຮ້ອນ. ໃຫ້ມັນຮ້ອນຮົນອົນຕະການວຸ່ນວາຍໃນຄອບຄົວມັນ. ຢ່າໃຫ້ມັນຢູ່ເຢັນເປັນສຸກພີ່ນ້ອງ. ໃຫ້ມັນຮັບເວນຮັບກຳ ຄອບຄົວບັກທອງລຸນນີ້ນະ ຄອບຄົວບັກສອນໄຊນີ້ນະ. ຕາຍໄປກໍບໍ່ໃຫ້ມັນມີຄວາມສຸກ ໃຫ້ຄົນກຽດຄົນຊັງມັນ ໃຫ້ຄົນໜ່າຍມັນ. ດັ່ງນັ້ນພີ່ນ້ອງ ຄົນລາວທີ່ມີຄວາມຮູ້ຄວາມຫຼັກ ຄົນລາວທີ່ສະຫຼາດປາດເປື່ອງ ເຂົາຈະຕ້ອງຈັບມືຖືແຂນກັນ. ເຂົາຈະຕ້ອງເປັນນ້ຳໜຶ່ງໃຈດຽວກັນ ພີ່ນ້ອງ. ມັນບ້າແລ້ວແມ່ນບໍ່? ໃນເມື່ອລະບອບນີ້ບ້າແລ້ວ ມັນກໍບ້າຕາມປູຕິນນັ້ນແຫຼະ ແທນ. ຂອບໃຈເດີແທນເດີ. ເຮົາບໍ່ສົນໃຈຫຼາຍປານໃດດອກ. ຄວາມບໍ່ດີຄືຄວາມບໍ່ດີ ເຮົາບໍ່ເອົາໄປເປັນແບບຢ່າງເດີ. ສະບາຍດີນ້ອງທະນະພອນ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າກໍໄດ້ບອກໄປແລ້ວ, ຄອມມິວນິດແຊກແຊງປະເທດໄທ, ຂ້າພະເຈົ້າໄປເບິ່ງນະ ຢູ່ແຖວອຳເພີປ່າປາກຫັ້ນນະ, ອອກມາຟ້ອນລຳວົງກັນຈິງແຈະຈິງແຈະ ພວກດາວແດງຫັ້ນນະ. ໃຫ້ເບິ່ງແດ່ເດີ ລັດຖະບານໄທເບິ່ງແດ່ເດີ, ຢ່າໃຫ້ມັນມາແຊກແຊງເດີ, ຢ່າໃຫ້ມັນມາຂະຫຍາຍເດີ, ທະຫານໄທເບິ່ງແດ່ເດີ. ບອກ ກມນ ແລະ ທະຫານເບິ່ງແດ່ເດີ, ແຖວອຳເພີປ່າປາກ ແຖວນະຄອນພະນົມນັ້ນ ມັນມາອີກແລ້ວເດີ. ລູກນ້ອງບັກໄກສອນ, ລູກນ້ອງບັກສຸພັນນະວົງ, ລູກນ້ອງບັກໂຮຈິມິນໜວດແບ້ ມັນມາເຄື່ອນໄຫວແຖວນີ້ແລ້ວເດີ. ອັນນີ້ບອກຜ່ານໄປເຖິງເຈົ້າໜ້າທີ່ໄທຄວາມໝັ້ນຄົງຄັບ. ທ່ານຈະທຳຍັງໄງ ທ່ານຈະແກ້ໄຂຍັງໄງກໍປາບໂລດເດີ. ດຽວນີ້ພວກມັນກຳລັງກຳເລີບແລ້ວຢູ່ໃນແຖວນັ້ນ. ຂ້າພະເຈົ້າເວົ້າແລ້ວວ່າມັນເຄື່ອນໄຫວແຖວຂອນແກ່ນ ແຖວອຸດອນ ແຖວໜອງຄາຍ ແຖວນະຄອນພະນົມ ແຖວມຸກດາຫານ ແຖວອຸບົນ. ພວກລາວແດງມັນເຄື່ອນໄຫວເດີ. ມັນສົ່ງຄົນສົ່ງແກວມາ ປຸກປັ່ນປຸກລະດົມ. ມັນສົ່ງແກວຢູ່ໃນໄທປຸກລະດົມ ລູກນ້ອງໂຮຈິມິນໃນນະຄອນພະນົມປຸກລະດົມເດີ. ອັນນີ້ບອກແຈ້ງ. ຊິເຮັດແນວໃດກໍເຮັດ. ຈັກໜ້ອຍມັນຈະເກີດເລື່ອງໃຫຍ່ໃດ໋. ອັນນີ້ຂ້າພະເຈົ້າບອກໄວ້ໃຫ້ແລ້ວ. ຄົນໄທນະ ຢູ່ບໍ່ດີໄມ່ຊອບ ຢາກໄດ້ຄອມມິວນິດມາປົກຄອງເຫຼືອ. ໃຫ້ຄິດເອົາເດີ. ເຈົ້າຊິກຽດຊິຊັງຫຍັງກໍຊັງໂລດ, ແຕ່ເຈົ້າຢ່າເອົາຄອມມິວນິດມາແລ້ວກໍແລ້ວກັນ. ຂ້າພະເຈົ້າບອກແລ້ວ. ຄືຢູ່ເມືອງລາວແຫຼະ ກຽດຊັງພະເຈົ້າແຜ່ນດິນ ແລ້ວເອົາຄອມມິວນິດມາແລ້ວເປັນຈັ່ງໃດຄົນລາວນະ? ຮະ? ຈຳແລ້ວຫຼືຍັງບົດຮຽນຕົວນີ້ນະ? ກຽດຊັງພະເຈົ້າແຜ່ນດິນ. ພະເຈົ້າແຜ່ນດິນມີແຕ່ຊື່ຊື່ໆ. ເພິ່ນບໍ່ໄດ້ມີລົດ, ເພິ່ນບໍ່ໄດ້ມີບ້ານ, ເພິ່ນບໍ່ໄດ້ມີເງິນ. ເພິ່ນມີແຕ່ກຽດຊື່ໆ. ເພິ່ນປົກຄອງປະເທດແບບໃຫ້ຄົນລາວຢູ່ດ້ວຍກັນເອງ. ສຸດທ້າຍມັນເອົາເພິ່ນໄປຂ້າແລ້ວ ປະເທດດີຂຶ້ນບໍ່? ຈະເລີນຂຶ້ນບໍ່? ບໍ່. ດຽວນີ້ມັນເຫັນວັດຖຸ, ເຫັນລົດ, ເຫັນໂທລະສັບ, ເຫັນລົດ, ເຫັນໂທລະສັບ, ເຫັນເຮືອນຫຼັງໃຫຍ່, ເຫັນຕຶກຫຼັງສູງ, ເຫັນຄອນໂດຫຼັງສູງ, ມັນວ່າຈະເລີນ. ເຫັນຫົນທາງທີ່ເຂົາມາເຮັດເອົາຂົນເອົາບໍ່ແຮ່ບໍ່ເງິນບໍ່ຄຳໂຕເອງນັ້ນ ມັນວ່າຈະເລີນ. ມັນບໍ່ຮູ້ຈັກຄວາມຈະເລີນແມ່ນຫຍັງຊ້ຳ. ມັນບໍ່ຮູ້ຈັກໄດ້ຄວາມຈະເລີນເດ້. ສະບາຍດີເນື່ອງ. ລຸງບັກທອງລຸນຊິອອກໃບຕາດິນໃໝ່ ອັນເກົ່າບໍ່ໃຊ້ ເພື່ອເອົາເງິນໄປໃຊ້ໜີ້ທະນາຄານໂລກລຸງ. ມັນຊິປຸ້ນປະຊາຊົນອີກລອບສອງ ລອບສາມ ລອບສີ່ນະ. ຄັນພວກເຈົ້າຍັງໃຫ້ບັກນີ້ຢູ່ນະ ສາບແຊ່ງໃຫ້ມັນຕາຍໂລດ ບັກນີ້ ບັກທອງລຸນນະ ໃຫ້ມັນຕາຍໂລດ ຕາຍໄວໆ ໃຫ້ມັນຕາຍຕົກນ້ຳຮ້ອນ ໃຫ້ມັນຕາຍນະລົກຕົກມາໃໝ່. ລຸງສາບມັນທຸກມື້ ພວກເຈົ້າກໍສາບມັນໄປນົບໄປໄຫວ້. ສາບມັນທຸກມື້ ສາບແຊ່ງມັນທຸກມື້ ມັນຕາຍບໍ່ໄດ້ຢູ່ສຸກດອກບັກນີ້ນະ. ມັນບໍ່ເປັນສຸກດອກ ມັນຕາຍໄປກໍຄືນ້ຳຮ້ອນລວກນີ້ແຫຼະ. ມັນຈະສັກຈະດ່າວຈະດີ້ນຈະວົນບັກນີ້ວ່າມັນຕາຍນະ ເມຍມັນຄືກັນ ເພາະພວກມັນສ້າງເວນສ້າງກຳໄວ້. ມັນຖືກສາບຖືກແຊ່ງແລ້ວມັນບໍ່ມີຄວາມສຸກດອກຄົນນະ. ມັນທຳຄວາມບໍ່ດີກັບຄົນອື່ນ. ມັນທຳຮ້າຍປະຊາຊົນ. ນີ້ ດັ່ງນັ້ນລູກຫຼານທັງໝົດນີ້ນະ ຕ້ອງພ້ອມພຽງຮຽງໜ້າເດີ. ຕ້ອງເຊື່ອ. ຕ້ອງເຂົ້າໃຈ, ຕ້ອງມີສັດຈະທຳ, ຄຸນນະທຳ, ສິນລະທຳ, ຄວາມຍຸຕິທຳ ຄົນເຮົາຕ້ອງມີ. ຄັນເຮົາບໍ່ມີອັນນີ້ນະ ເຮົາເປັນຄົນມັນກໍບໍ່ມີຄວາມໝາຍ. ທ່ຽງທຳ, ເປັນຄົນທ່ຽງທຳ. ໂຈນພວກນີ້ ມັນເປັນໂຈນ, ມັນຂາຍຊາດ, ຂາຍບ້ານ, ຂາຍເມືອງ. ບ້ານເມືອງບໍ່ແມ່ນຂອງມັນ, ປະເທດບໍ່ແມ່ນຂອງມັນ. ພັກລັດມາແຕ່ໃສ? ແມ່ນກຸ່ມໂຈນຕັ້ງຂຶ້ນມາ ພັກລັດ. ບ້ານເມືອງບໍ່ແມ່ນຂອງພັກລັດ.